ທີ່ນີ້ວິທະຍຸສຽງເສລີຊົນລາວຈາກເອີຣົບ ຖ່າຍທອດສົດທຸກໆມື້ ມື້ໜຶ່ງກະ 69 ນາທີ ແຕ່ວັນຈັນຫາວັນທິດ ເວລາ 21 ໂມງຢູ່ປາຣີ ຢູໂຣບ 15 ໂມງທ່ຽງຢູ່ອາເມລິກາ 3 ໂມງເຊົ້າຢູ່ ສປປ ລາວ ແລະ 7 ໂມງເຊົ້າຢູ່ອົດສະຕາລີ. ມື້ນີ້ນີ້ກໍວັນອັງຄານ ວັນທີ 17 ເດືອນມົກກະລາ ປີ 2017 ທີມງານຂອງທຸກໆຄົນກໍມາຮັບໃຊ້ພໍ່ແມ່ພີ່ນ້ອງອີກຕາມປົກກະຕິ. ລາຍການມື້ນີ້ນະ ພໍ່ແມ່ພີ່ນ້ອງ ກໍແນ່ນອນທີ່ສຸດເນາະ ເປັນລາຍການພິເສດກໍວ່າໄດ້ ເພາະວ່າເຮົາຈະເວົ້າຕະຫຼອດທັງສາມລາຍການ ເວົ້າເຖິງຄວາມຊົ່ວຄວາມຊ້າຂອງອີ ບຸນທອນ ປະທານສີ່ສຽງ ປະທານ ປປລ ພວກໄປລາວ ພວກປາກຫຼາຍ ພວກປະທ້ວງ ພວກຫຼອກແລ້ວຫຼອກອີກ. ມື້ວານນີ້ຂ້າພະເຈົ້າກໍເອົາຄວາມຊົ່ວຄວາມຊ້າຂອງຜູ້ກ່ຽວນີ້ມາແຜ່ມາແບ່ໃຫ້ເຫັນໝົດທຸກຄົນແລ້ວເນາະ ວ່າ Homeland Security ຂອງສະຫະລັດອາເມລິການີ້ຕ້ອງການຢາກຫັກຄໍອີນີ້. ຖ້າມັນເຂົ້າໄປສະຫະລັດອາເມລິກາເມື່ອໃດນີ້ ໝາຍຄວາມວ່າເມື່ອເວລານັ້ນຄວາມປອດໄພນີ້ຈະບໍ່ມີເດັດຂາດ. ມື້ນີ້ນີ້ ພໍ່ແມ່ພີ່ນ້ອງກໍມາຟັງອີກໃໝ່ເນາະ ຕະຫຼອດທັງລາຍການ. ລາຍການທຳອິດ ລາຍການທີສອງ ກັບລາຍການທີສາມນີ້ ຂ້າພະເຈົ້າກໍບໍ່ມີຫຍັງດອກເນາະ ກໍມີຂໍ້ມູນທີ່ວ່າພໍ່ແມ່ພີ່ນ້ອງກໍເຄີຍໄດ້ຟັງມາແລ້ວ ແຕ່ມື້ນີ້ກໍມາຟັງອີກໃໝ່ ວ່າເສລີຊົນລາວເຮົາແຕ່ລະຄົນ ແຕ່ລະຄົນເຂົາຍອມຮັບບໍ່ໄດ້ແທ້ໆ ກັບສັນດານຊົ່ວໆຂອງອີນີ້ ໂດຍສະເພາະຢ່າງຍິ່ງກໍແມ່ນເຫດການເກີດຂຶ້ນມາໃໝ່ໆນີ້ ຕອນມີການປ່ຽນແປງຈາກປີ 2016 ມາຫາ 2017 ເຫັນບໍ່? ມັນເອົາຮູບພາບຂອງມັນໄປຄຽງຂ້າງກັບພະບາດສົມເດັດພະເຈົ້າມະຫາຊີວິດຂອງເຮົາ ຊຶ່ງທຸກໆຄົນເຫັນແລ້ວ ເຂົາກໍຍອມຮັບບໍ່ໄດ້ ແຕ່ເຂົາກໍລຸກຂຶ້ນມາປະນາມ ມາປະທ້ວງ. ອັນນີ້ນີ້ແມ່ນເຮົາຈະເວົ້າຢູ່ໃນລາຍການທຳອິດເນາະ ສ່ວນລາຍການທີສອງນີ້ ພໍ່ແມ່ພີ່ນ້ອງ ກໍມື້ນີ້ກໍມາຟັງອີກໃໝ່ ເສລີຊົນລາວທົ່ວທຸກພາກສ່ວນຂອງໂລກ ຈະເປັນຢູ່ອາເມລິກາ, ການາດາ, ອົດສະຕາລີ, ຍີ່ປຸ່ນ, ສະຫະພາບເອີຣົບ ເຂົາກໍລຸກຂຶ້ນປັ້ມ ແກ້ສະລິບ ແກ້ເສື້ອຊ້ອນ ແກ້ສິ້ນມັນ ເພື່ອຈະເຮັດໃຫ້ອີນີ້ຮູ້ຈັກວ່າມຶງນີ້ຢູ່ກັບຄວາມບ້າທີ່ສຸດ. ບໍ່ເຄີຍເຫັນນັກການເມືອງຜູ້ໃດທີ່ຈະໜ້າດ້ານໜ້າມຶນ ສະແດງພາບພົດແບບນີ້ ລຽນຕິດລຽນຕໍ່ໃຫ້ເຮົາເຫັນຈົນໄດ້ເນາະ. ສ່ວນລາຍການທີສາມ ພໍ່ແມ່ພີ່ນ້ອງ ມື້ນີ້ກໍມາຟັງກັນອີກໃໝ່. ຂ້າພະເຈົ້າເອງກໍຈະໄປເກັບກຳເອົາຂໍ້ມູນທຸກສິ່ງທຸກຢ່າງມາໃຫ້ພໍ່ແມ່ພີ່ນ້ອງຮູ້ຈັກນຳກັນ ວ່າຄວາມຊົ່ວຄວາມຊ້າຂອງອີນີ້ນີ້ ມັນຮັບໃຊ້ໃຫ້ພວກກອງໂຈນຄອມມິວນິດລາວແດງແບບໃດກັນແທ້. ເອົາ ພໍ່ແມ່ພີ່ນ້ອງມາຟັງຂ່າວກັນທັງໝົດເນາະ. ສະບາຍດີພີ່ນ້ອງທີ່ຟັງຢູ່ສຽງເສລີຊົນລາວທຸກໆຄົນ. ກ່ອນຂ້າພະເຈົ້າຈະພາພີ່ນ້ອງເຂົ້າໄປຟັງແນວຄິດຂອງຜູ້ຍິງລາວເຮົາເນາະ ຢູ່ສະຫະລັດອາເມລິກາ ປະນາມປ້ອຍດ່າສາບແຊ່ງອີ ບຸນທອນ ປະທານສີ່ສຽງນີ້ ກໍມາຟັງກ່ຽວກັບເລື່ອງລັດຖະບານພັດຖິ່ນ ລັດຖະບານພະລາຊະອານາຈັກລາວອີກໃໝ່ເນາະ ການທ້ອນໂຮມລາວ. ເຮົາຈະເອົາເງື່ອນໄຂຕົວໃດມາເປັນທີ່ເພິ່ງທີ່ພາ ເພື່ອເຮົາຕ້ອງການຢາກຮື້ຟື້ນຄວາມຖືກຕ້ອງປອງດອງກັນ? ອັນນີ້ນີ້ ພໍ່ແມ່ພີ່ນ້ອງ ແນ່ນອນທີ່ສຸດເນາະ ຂ້າພະເຈົ້າຈຳເປັນຕ້ອງເວົ້າ. ສິ່ງທີ່ວ່າຂ້າພະເຈົ້າຈະເວົ້າຕໍ່ໄປນີ້ ພໍ່ແມ່ພີ່ນ້ອງກໍເຄີຍໄດ້ຍິນມາແລ້ວ ແຕ່ມື້ນີ້ນະກໍເວົ້າໃໝ່ ຢາກໃຫ້ທຸກໆຄົນມາເກັບມາກຳເອົາຂໍ້ມູນຈາກວິດີໂອຂອງພວກນີ້ ກໍໄປເວົ້າເປັນສຽງດຽວກັນ. ເມື່ອເວລານັ້ນກໍແນ່ນອນທີ່ສຸດເນາະ ລາວເຮົາທັງໂລກ ຖ້າມີຄວາມສະໝານສາມັກຄີ ເວົ້າສຽງດຽວກັນແລ້ວ ແນ່ນອນທີ່ສຸດຈະເຮັດໃຫ້ປະເທດມະຫາອຳນາດຄືອາເມລິກາ ນຳເອົາຄຳສະເໜີຂອງເຮົານີ້ໄປຕໍ່ລອງກັບພວກໂຈນຄອມມິວນິດລາວແດງ. ມື້ວານນີ້ ມື້ກ່ອນ ມື້ທີ່ແລ້ວເນາະ ຂ້າພະເຈົ້າກໍບອກໝົດນະ ລັດຖະບານພັດຖິ່ນຂອງມະຫາຜຸຍ ລັດຖະບານພະລາຊະອານາຈັກລາວຂອງພະຍາສີທັດ ຕັ້ງຂຶ້ນມາເພື່ອຫຍັງ? ທັງໆທີ່ວ່າບໍ່ມີຕົນມີໂຕ ບໍ່ມີສະມາຊິກລັດຖະມົນຕີ ບໍ່ໄດ້ຖືກຮັບຮູ້ຈາກປະເທດມະຫາອຳນາດ ກໍອຸປະໂລກເຊືອກວ່າ ໂອ້ຍ ຂ້ອຍຕັ້ງຂຶ້ນມາແລ້ວ ເຈົ້າເຫັນບໍ່ ຄວາມເກັ່ງຄວາມກ້າຂອງຂ້ອຍ ປະເທດນັ້ນປະເທດນີ້ກໍໃຫ້ຄວາມຮັບຮູ້ເປັນທີ່ແນ່ນອນແລ້ວ. ອັນນີ້ແຫຼະ ຂ້າພະເຈົ້າເຫຼືອມົກເຫຼືອໃຈວ່າພວກນີ້ນະ ມັນແມ່ນນັກການເມືອງອີ່ຫຍັງກັນແທ້? ເປັນຫຍັງມັນຈັ່ງຫຼອກ ຈັ່ງລວງ ຈັ່ງຕົວະ ຈັ່ງຕົ້ມ? ພວກນີ້ນີ້ມັນຊິເຂົ້າໂຮງຕາຍໂຫງຕາຍຫ່າພໍແຮງເລີຍ. ກ່ອນຊິຕາຍນີ້ເປັນຫຍັງບໍ່ສ້າງຄຸນງາມຄວາມດີ ສັ່ງສອນໃຫ້ລູກໃຫ້ຫຼານເຮັດໄປຕາມກົດຕາມເກນ? ອັນນີ້ນີ້ ພໍ່ແມ່ພີ່ນ້ອງ ມັນກໍແມ່ນແຜນການທີຫ້າຂອງພວກໂຈນຄອມມິວນິດລາວແດງ ຕ້ອງການຢາກເຮັດໃຫ້ນ້ຳມັນຂຸ່ນ ຢາກໃຫ້ນັກຕໍ່ສູ້ຂອງພວກນີ້ກະວົນກະວາຍເນາະ ບໍ່ເຂົ້າໃຈວ່າມັນແມ່ນອີ່ຫຍັງກັນແທ້. ຄືຂ້າພະເຈົ້າຕັ້ງຂຶ້ນມາແລ້ວ ລັດຖະບານກໍບໍ່ມີຄວາມຮັບຜິດຊອບຫຍັງຈັກນີ້ ແລ້ວກໍແລ່ນໃຕ້ແລ່ນເໜືອ ຫຼອກຜູ້ນັ້ນລວງຜູ້ນີ້ຢູ່. ເອົາໄປເອົາມາແລ້ວ ພວກເຮົາກໍເລີຍມາຕັ້ງຄຳຖາມກັນ ພວກນີ້ມັນແມ່ນອີ່ຫຍັງກັນຫວາ? ແນ່ນອນທີ່ສຸດ ພໍ່ແມ່ພີ່ນ້ອງ ຕັ້ງລັດຖະບານພັດຖິ່ນ ຫຼືວ່າລັດຖະບານຝ່າຍຜະເດັດການຂຶ້ນມາ ເຮົາກໍຈຳເປັນຕ້ອງຢາກໄປຕໍ່ລອງກັບຜູ້ມີອຳນາດຢູ່ໃນເມືອງວຽງຈັນ ເຮົາຈຶ່ງຕັ້ງຂຶ້ນມາເດ້. ຄັນຊັ້ນເຮົາຊິຕັ້ງຂຶ້ນມາເຮັດຫຍັງ? ຕັ້ງຂຶ້ນມາໄດ້ນາຍົກນັ່ງຈະຄອກຢູ່ໃນເຮືອນຢູ່ ກໍໃຫ້ລູກໃຫ້ຫຼານເຮັດວຽກແທນບໍ? ອັນນີ້ມັນບໍ່ສົມຄວນ. ຄືຂ້າພະເຈົ້າວ່າ ຖ້າແມ່ນວ່າແຕ່ລະຄົນ ແຕ່ລະຄົນເວົ້າເຖິງຄວາມຖືກຕ້ອງປອງດອງກັນ ຕ້ອງການຢາກຮື້ຟື້ນຄວາມສະໝານສາມັກຄີກັນໃໝ່ ເຮົາຊິຍ່າງຜ່ານສັນຍາວຽງຈັນໄດ້ບໍ່? ມັນບໍ່ໄດ້. ເຮົາຊິຍ່າງຜ່ານ 240 ຍັດຕິສະພາສູງຂອງອາເມລິກາກໍບໍ່ໄດ້ອີກ. ທ່ານໂອບາມາເພິ່ນກໍເວົ້າມື້ວັນທີ 6 ເດືອນ 9 ນີ້ ຈັ່ງພວກນີ້ບໍ່ຍອມເວົ້າກັບສິ່ງດັ່ງກ່າວ ແລ້ວມັນແມ່ນອີ່ຫຍັງກັນຫວາ? ເປັນຫຍັງຈຶ່ງຕ້ອງການຢາກຮັກສາພາບພົດລັດຖະບານເຖື່ອນນີ້ໄວ້ຢູ່? ເອົາໄວ້ເຮັດຫຍັງ? ບໍ່ມີຄວາມໝາຍ. ຄືຂ້າພະເຈົ້າ ຖ້າເຮົາຢາກໄປຕໍ່ລອງກັບພວກໂຈນຄອມມິວນິດລາວແດງນີ້ ມັນມີພື້ນຖານທາງດ້ານກົດໝາຍ ທາງດ້ານປະຫວັດສາດ ໃຫ້ເຮົາຍອມຮັບເອົາໄດ້ພໍແຮງນະ. ຄືຂ້າພະເຈົ້າ ສັນຍາວຽງຈັນປີ 1973 ເປັນສັນຍາທີ່ວ່າຕາຍບໍ່ເປັນ ບໍ່ທັນເຖິງຈຸດໝາຍປາຍທາງ. ແຕ່ວ່າພວກໂຈນຄອມມິວນິດລາວແດງມັນເອົາຕີນມັນມາຢຽບກ່ອນ, ບໍ່ມີການເລືອກຕັ້ງ, ບໍ່ມີການຕັ້ງລັດຖະບານຖາວອນ. 240 ຂ້າພະເຈົ້າຍັງເວົ້າ ຖ້າສະພາສູງຂອງອາເມລິກາປະນາມພວກໂຈນຄອມມິວນິດລາວແດງ ເປັນຫຍັງເຮົາບໍ່ຫຼຽວເບິ່ງຍັດຕິດັ່ງກ່າວ? ທ່ານໂອບາມາເວົ້າເຖິງຄວາມຖືກຕ້ອງປອງດອງກັນ ລາຊະວົງລາວເຮົາແຕ່ລະປີ ແຕ່ລະປີ ພວກນີ້ນີ້ບໍ່ຍອມເວົ້າຫຍັງຈັກເລີຍ ແລ້ວມັນຮັກເສືອກຕາຍ ເວົ້າຕັ້ງແຕ່ເລື່ອງວ່າຟື້ນຟູຄວາມຖືກຕ້ອງປອງດອງ ຟື້ນຟູ ເຮົາຊິເອົາຫຼັກການຕົວໃດມາເປັນທີ່ເພິ່ງທີ່ພາ. ອັນນີ້ແຫຼະ ຂ້າພະເຈົ້າຈຶ່ງຢາກພະຍາຍາມອະທິບາຍໃຫ້ລູກໃຫ້ຫຼານ ໃຫ້ພໍ່ໃຫ້ແມ່ທຸກໆຄົນເຂົ້າໃຈ ວ່າບ້ານເມືອງຂອງເຮົາປັດຈຸບັນ ເຮົາກໍບໍ່ເຂົ້າໃຈເນາະ ວ່າເປັນຫຍັງມັນຈຶ່ງມີນັກການເມືອງປະເພດນີ້ເກີດຂຶ້ນ ເຮັດໃຫ້ເຮົາບໍ່ມີຄວາມກະຈ່າງແຈ້ງກັບການຕໍ່ສູ້ຂອງເຮົາ. ຖ້າແມ່ນວ່າພໍ່ແມ່ພີ່ນ້ອງຕັ້ງລັດຖະບານຂຶ້ນມາແລ້ວເນາະ ມີຕົນມີໂຕ ມີສະມາຊິກລັດຖະມົນຕີ ເຮັດວຽກແບບປະເທດນັ້ນປະເທດນີ້ຮັບຮູ້ ໄປໃສກໍໝາຍຄວາມວ່າຍອມຮັບໄດ້ ມີການເຈລະຈາຕໍ່ລອງກັນກັບລາວແດງ. ອັນນີ້ບໍ່ມີຫຍັງຈັກດີ ຕັ້ງຂຶ້ນມານີ້ກໍນັ່ງຈະຄົກຈະແຄກໄປ ມີຄວາມແຕກແຍກກັນ ຕ້ອງການຢາກຫາເງິນເຂົ້າຖົງຜູ້ນັ້ນຜູ້ນີ້ ເຫັນບໍ່? ຈັດຕັ້ງກອງປະຊຸມຂຶ້ນແຕ່ລະບ່ອນແຕ່ລະທີ່ ກໍມີແຕ່ພວກຄວາຍພວກລີງສອງຂາເຂົ້າມາເປັນຜູ້ຮັບຜິດຊອບ. ອັນນີ້ແຫຼະ ຂ້າພະເຈົ້າເຫຼືອມົກເຫຼືອໃຈ. ເຫດການຜ່ານມາໃໝ່ໆນີ້ ພໍ່ພີ່ນ້ອງ ປີແລ້ວນະ ລັດຖະບານຝ່າຍລາວຂອງພະຍາສີທັດ ຫຼັງຈາກຕັ້ງຂຶ້ນມາແລ້ວເນາະ ກໍບໍ່ມີຜູ້ມີຄົນດອກ ບໍ່ມີຫຍັງຈັ່ງນັ້ນ ກໍເອົາລັດຖະບານດັ່ງກ່າວນີ້ ພໍ່ພີ່ນ້ອງ ໄປຈົດທະບຽນເປັນສະມາຄົມ ນົງໂປຣຟີ ບໍ່ຫາລາຍໄດ້ ກໍໂດຍແມ່ນທ້າວອຸດົງ ໄຊຊະນະນີ້ເປັນຄົນວິ່ງເຕັ້ນ ກໍໄປຈົດທະບຽນຢູ່ວໍຊິງຕັນ ສຳນັກງານກໍແນ່ນອນທີ່ສຸດເນາະ ຢູ່ເມືອງດັ່ງກ່າວນີ້ແຫຼະ. ປະທານເພິ່ນແມ່ນຜູ້ນາຍົກຢູ່ເມືອງອົດສະຕາລີ. ການທີ່ວ່າເອົາລັດຖະບານໄປຈົດທະບຽນເປັນສະມາຄົມ ໝາຍຄວາມວ່າມັນກໍເປັນສະມາຄົມໜຶ່ງເດ້ ສະມາຄົມລັດຖະບານເດ້ ຫັ້ນເດ້. ອັນນີ້ແຫຼະ ຂ້າພະເຈົ້າບອກວ່າພວກນີ້ມັນແມ່ນອີ່ຫຍັງກັນວະ? ສ່ຳບໍ່ພໍ ພໍ່ແມ່ພີ່ນ້ອງ ຄົນຮ່ວມງານຂອງພະຍາສີທັດເນາະ ຄືບັກເປ້ ໂພທິສາລາ ບັກນີ້ນະ ຂ້າພະເຈົ້າກໍເວົ້າແລ້ວ ລະບົບຄວາມຮູ້ມັນບໍ່ມີຫຍັງຈັກດີ ຮຽນຢູ່ປະຖົມຖາວອນ ວັດຖ້ຳຝ້າຍ ເມືອງປາກເຊ ກໍສະຖາປະນາຕົວເອງເປັນພະນະທ່ານຮອງນາຍົກ ຕຸທໍອີກເດີ ເຫັນບໍ່? ອັນນີ້ແຫຼະແມ່ນຄວາມທະເຍີທະຍານຂອງຄົນບ້າ ບ້າຍົດ ບ້າອຳນາດ ແຕ່ວ່າບໍ່ມີແນວຄິດພໍທີ່ຈະເຂົ້າໃຈວ່າ ການໄປຈົດທະບຽນຢູ່ວໍຊິງຕັນປີແລ້ວນີ້ ມັນແມ່ນຈົດທະບຽນໃນນາມລັດຖະບານພັດຖິ່ນບໍ່? ຈັ່ງໃດບັກນີ້ເພິ່ນຈຶ່ງເສືອກອອກມາສະແດງວ່າ ໂອ້ຍ ປັດຈຸບັນນີ້ມີປະເທດນັ້ນປະເທດນີ້ຮັບຮູ້ແລ້ວ. ເຂົາຮັບຮູ້ ເຂົາຮັບຮູ້ໃນຖານະວ່າລັດຖະບານພະລາຊະອານາຈັກລາວໄປຈົດທະບຽນເປັນສະມາຄົມ ຫາເງິນ ບໍ່ຈຳເປັນຕ້ອງຈ່າຍພາສີ. ເຫັນບໍ່? ພໍ່ແມ່ພີ່ນ້ອງມາຟັງ ບໍ່ແມ່ນຂ້າພະເຈົ້າຫາເລື່ອງຫາລາວເດ້ ບໍ່ແມ່ນຂ້າພະເຈົ້າຫາເລື່ອງຫາລາວເດ້. ມາຟັງຮອງນາຍົກ ທ້າວໂພທິສັກດາ ເວົ້າເຖິງການໄປຈົດທະບຽນຢູ່ວໍຊິງຕັນປີແລ້ວ ແບບບໍ່ຮູ້ອີໂໜອີເໜຫຍັງຈັກດີ ກະຍັງອອກຖະແຫຼງການມາຟັງ. ແລະ ຂໍຢ້ຳຕື່ມອີກວ່າ ລັດຖະບານພະຈັກລາວເປັນລັດຖະບານດຽວເທົ່ານັ້ນທີ່ຖືກຕ້ອງຕາມກົດໝາຍສາກົນ ແລະ ໄດ້ຮັບໃບຮັບຮອງຈາກທາງການຂອງລັດຖະບານສະຫະລັດອາເມລິກາ ສາມາດທຳການເຄື່ອນໄຫວ ແລະ ຮື້ຟື້ນທຸກໆສັນຍາຕໍ່ໜ້າກົດໝາຍສາກົນ. ຂ້າພະເຈົ້າເອງບໍ່ຈຳເປັນຕ້ອງເສຍເວລາຊີ້ແຈງໃນຄວາມຄິດບ້າໆຂອງບັກນີ້ດອກເດີ. ໃຫ້ພໍ່ແມ່ພີ່ນ້ອງຟັງເອງ ກໍນຳໄປຄິດເອົາເອງ. ມັນ ມັນສົມຄວນຈະມາເຂົ້າສູ່ວົງການເມືອງ ເຮັດໃຫ້ນ້ຳມັນຂຸ່ນບໍ່? ເພື່ອນຮ່ວມຊາດທີ່ຮັກແພງທັງຫຼາຍ, ຂ້າພະເຈົ້າບອກແລ້ວເນາະ ຫຼາຍຄັ້ງຫຼາຍຫົນ ວ່າສັດຕູຂອງເຮົານີ້ນະ ຕົວສຳຄັນທີ່ສຸດນີ້ບໍ່ແມ່ນຢູ່ເມືອງວຽງຈັນນະ, ແມ່ນຢູ່ຂ້າງ ອ້ອມຂ້າງອ້ອມແອວເຮົານີ້ແຫຼະ. ພວກລີງ ພວກຂ່າງ ພວກຢຽບເຮືອສອງແຄມນັ້ນແຫຼະ ມັນເຮັດໃຫ້ເຮົາມີຄວາມເຈັບປວດ. ມັນເອົາຈິດວິນຍານໃນຄວາມເປັນສັດເດຍລະສານຂຶ້ນມາຕໍ່ສູ້, ມັນກະບ້າໄປແລ້ວ. ຈຶ່ງແຕ່ພວກເຮົາເຫັນແລ້ວກະຍອມຮັບບໍ່ໄດ້ແທ້ໆ. ສະນັ້ນຈຶ່ງວ່າຢ່າຊິໃຫ້ວ່າພວກເຮົານີ້ ໂອ້ຍ ຜິດກັນ ໂຈມຕີກັນ. ເອົາ ພໍ່ແມ່ພີ່ນ້ອງຢູ່ໃນສັງຄົມຫຼາກຫຼາຍແນວຄິດເນາະ, ຖ້າເຈົ້າເອົາແນວບໍ່ຈົບບໍ່ງາມຂຶ້ນມາ ສິ່ງທີ່ວ່າບໍ່ຊອບທຳນີ້ນະ ເຮົາຊິນັ່ງເບິ່ງບໍ່? ເຮົາຊິຍັງຕົບມືໃຫ້ພວກນີ້ບໍ່? ເຮົາຍອມຮັບບໍ່ໄດ້ແລ້ວ. ອັນນີ້ພໍ່ແມ່ພີ່ນ້ອງ ມັນເປັນຂອງທຳລາຍຢູ່ໃນສັງຄົມແບບນີ້, ມັນບໍ່ແມ່ນສັງຄົມຜະເດັດການ. ອັນນັ້ນສັງຄົມຜະເດັດການບໍ່ມີຫຍັງຈະໄດ້, ເຈົ້າເວົ້າບໍ່ຖືກໃຈຂ້ອຍ ຂ້ອຍຂ້າເຈົ້າບາດດຽວ, ເອົາເຈົ້າໄປງົມຫອຍ ແລ້ວຈົບ. ອັນນີ້ນີ້ມັນແມ່ນສັງຄົມທີ່ວ່າງົດງາມ. ຂ້ອຍຍອມຮັບກັບເຈົ້າບໍ່ໄດ້, ຂ້ອຍກໍເອົາຂຶ້ນມາຟັກມາຟັນ. ອັນນີ້ມັນບໍ່ແມ່ນການໂຈມຕີກັນເດີພໍ່ແມ່ພີ່ນ້ອງ, ແມ່ນເວົ້າຄວາມຈິງ. ຢາກໃຫ້ລູກຫຼານພໍ່ແມ່ພີ່ນ້ອງເຂົ້າໃຈວ່າສະພາບແບບນີ້ມັນເກີດຂຶ້ນລຽນຕິດລຽນຕໍ່ພໍແຮງແລ້ວ 30-40 ປີ. ເຮົາຕ້ອງຟັກມັນ, ຟັນມັນ, ທຳລາຍມັນ, ພວກນີ້ນີ້. ຢ່າຊິໃຫ້ມັນມີໂອກາດເຂົ້າມາຫຼອກມາລວງ, ເຮັດໃຫ້ລູກຫຼານມີຄວາມບໍ່ເຂົ້າອົກເຂົ້າໃຈກ່ຽວກັບເລື່ອງການຕໍ່ສູ້ຂອງພວກເຮົາ. ດັ່ງພໍ່ແມ່ພີ່ນ້ອງຊິໄດ້ຍິນນີ້ ເຫັນບໍ່? ອີນີ້ກໍເປັນບ້າ ອີບຸນທອນ ປະທານ ພປລ ບຸນປີໃໝ່ ມັນເອົາຮູບພາບຂອງມັນໄປຄຽງກັບພະບາດສົມເດັດພະເຈົ້າອາທິດ ຈົນເຮັດໃຫ້ໂລກທັງໂລກໃນປັດຈຸບັນນີ້ເຂົາເບື່ອໜ່າຍອີນີ້ທີ່ສຸດ. ຜູ້ຍິງລາວ ພໍ່ແມ່ພີ່ນ້ອງຢູ່ອາເມລິກາກໍແນ່ນອນທີ່ສຸດເນາະ ເຂົາກໍຍອມຮັບບໍ່ໄດ້. ຜູ້ຊາຍກໍແບບດຽວກັນ, ແຕ່ລະຄົນ ແຕ່ລະຄົນນີ້ເຂົາກໍປະນາມແບບເວົ້າສຽດສີ ຈົນເຮັດໃຫ້ຜູ້ກ່ຽວນີ້ ຄືຂ້າພະເຈົ້າ ຖ້າມັນເປັນມະນຸດນະ ມັນມີຄວາມອາຍແລ້ວ, ແຕ່ວ່າມັນເປັນສັດເດຍລະສານ ມັນບໍ່ຍອມ. ສິ່ງທີ່ມັນເຮັດ 10 ປີ 20 ປີມານີ້ ມັນກໍເຮັດຢູ່ໃນລະບົບດຽວ, ຫຼອກລວງຕົວະຕົ້ມແລ້ວຫຼອກລວງຕົວເອງ. ຊຶ່ງວ່າພໍ່ແມ່ພີ່ນ້ອງຊິໄດ້ຍິນລາຍການທັງໝົດຢູ່ໃນລາຍການມື້ນີ້ ວ່າຄວາມຊົ່ວຄວາມຊ້າຂອງອີບຸນທອນນີ້ ມັນມີໃນພາບແບບໃດ. ແຕ່ລະຄົນ ແຕ່ລະຄົນລຸກຂຶ້ນປ້ອຍດ່ານີ້ ກໍແນ່ນອນທີ່ສຸດເນາະ ເຂົາກໍມີຂໍ້ມູນຫຼັກຖານເດ້ ເຂົາຈຶ່ງເອົາມາຟັກມາຟັນໄດ້. ຖ້າບໍ່ດັ່ງນັ້ນນະ ພໍ່ແມ່ພີ່ນ້ອງ ມັນກໍເປັນການໂຈມຕີກັນແບບລົມໆແລ້ງໆ. ດ້ວຍເຫດນີ້ນະ ພໍ່ແມ່ພີ່ນ້ອງ ບໍ່ມີຈັກເທື່ອທີ່ວ່າປະທານ ພປລ ອີບຸນທອນ ມັນຈະລຸກຂຶ້ນຊີ້ແຈງຄວາມຈິງ. ສຸດຂີດມັນກໍບອກວ່າ ເຫດການຢູ່ວັງເຕົ່າ ຂ້ອຍບໍ່ເຄີຍຮູ້ ຂ້ອຍບໍ່ເຄີຍເຫັນ ຂ້ອຍບໍ່ເຄີຍໄປ ທັງໆທີ່ມັນໄປກັບຜົວມັນແທ້ໆ. ຂ້າພະເຈົ້າມີຂໍ້ມູນໝົດ. ພໍ່ແມ່ພີ່ນ້ອງມາຟັງເນາະ ຜູ້ຊາຍລາວດ່າອີບຸນທອນແບບໃດ. ອາໂລ ສະບາຍດີ. ຍ້ອງຍໍສັນລະເສີນທ່ານທີ່ເຮັດວຽກງານນີ້ຖືກຕ້ອງດ້ວຍຄວາມກ້າຫານ. ຂ້າພະເຈົ້າສະໜັບສະໜູນເດີທ່ານສົມດີ. ເຈົ້າ ເຈົ້າ ຂອບໃຈຫຼາຍເດີ ຂອບໃຈ. ການງານທີ່ທ່ານເຮັດນີ້ ອັນນີ້ແຫຼະເປັນຄົນມີຈິດໃຈຕໍ່ສູ້ແທ້. ຄົນລາວເຮົາແທ້ໆ ປະຊາຊົນລາວ ຂ້າພະເຈົ້າຂໍຍົກຍໍ ອັນຮູບພາບທີ່ທ່ານເອົາອອກມາໃຫ້ເບິ່ງຫັ້ນນະ ອັນຮູບ ອັນຜູ້ຍິງກັບເຈົ້າຊີວິດບໍ? ເຈົ້າ. ອັນນີ້ນີ້ ຖ້າເຮົາຊິເບິ່ງ ເບິ່ງແລ້ວ ເພິ່ນຫຼຽວມາທາງເຮົານີ້ ເພິ່ນຢູ່ເບື້ອງຊ້າຍ. ຖ້າເຮົາເບິ່ງຜູ້ຍິງຫັ້ນ ລາວຊ້ຳໄປຢູ່ເບື້ອງຂວາ. ເຫັນບໍ່? ທີ່ຈິງແລ້ວ ຖ້າຫາກເປັນມະເຫສີ ເພິ່ນຕ້ອງຢູ່ເບື້ອງເຈົ້າຟ້າມະຫາຊີວິດພີ້. ມັນກໍຜູ້ຊາຍແມ່ນແລ້ວ ມັນຜູ້ຊາຍ. ເຮົາກໍຄືກັນ ມືຂວານີ້ກໍຄືກັນກັບຜູ້ຊາຍ ມືຊ້າຍນີ້ກໍຄືກັນກັບເມຍເຮົາ. ແມ່ນ. ອັນນີ້ມັນເຮັດບໍ່ຖືກ ມັນເອົາມາລຽງຈັ່ງຊີ້ ເຫັນບໍ່? ມັນເອົາມາເຮັດຈັ່ງຊີ້ ມັນກໍເພື່ອທຳລາຍຄົນລາວຜູ້ທີ່ຮັກຊາດ ທຳລາຍປະຊາຊົນລາວ ທຳລາຍລາຊະວົງເຮົາ. ອັນນີ້ມັນເຮັດບໍ່ຖືກ ເຫັນບໍ່? ມັນບໍ່ຄວນຈະເອົາຮູບພາບອັນເປິເປື້ອນອັນນີ້ມາຮຽງກັນກັບເພິ່ນ. ມັນຄວນຄຶດ ອັນນີ້ມັນບໍ່ແມ່ນເດັກນ້ອຍເດ້ ຄັນເຮົາທຽບລະ ອັນນີ້ມັນທາລົກ ບໍ່ຮູ້ຈັກຫຍັງ. ພວກເຮົານະ ເຄົາລົບນັບຖື ຮູ້ຈັກເຄົາລົບທຳນຽມ ຮູ້ຈັກສູງຈັກຕ່ຳ. ພວກເຮົາບໍ່ເຄີຍລ່ວງເກີນ ພວກເຮົາຍັງເຂົ້າໃຈບຸນຄຸນຢູ່ຕະຫຼອດເວລາ. ອັນພາບນີ້ແຫຼະ ມັນມາເຮັດໃຫ້ເຮົາມີຄວາມເສຍໃຈ ພີ່ນ້ອງເອີຍ. ຂໍໃຫ້ເຮົາພິຈາລະນາເບິ່ງ ພິຈາລະນາເບິ່ງ ຖ້າວ່າມັນເປັນມະເຫສີ ມັນຕ້ອງຢູ່ເບື້ອງເຈົ້າຟ້າມະຫາຊີວິດ ມັນຈະຕ້ອງຢູ່ເບື້ອງນີ້. ເຫັນບໍ່? ເຮົາເບິ່ງໂຕນີ້ເຮົາກໍຮູ້. ສະນັ້ນວ່າອັນນີ້ແຫຼະ ມັນມາສ້າງຂຶ້ນມາເພື່ອຢາກສະແດງໂຕວ່າມັນເປັນຄົນທີ່ວ່າ ຍິ່ງໃຫຍ່ ຈົງຮັກພັກດີ ວ່າຊັ້ນເຖາະ. ທີ່ຈິງມັນບໍ່ເຄີຍເຫັນພະເຈົ້າຊີວິດດອກ ເບິ່ງມັນກໍຮູ້ ແມ້ແຕ່ອາຍຸມັນເດ້ ບໍ່ເຫັນສັກດອກ. ສະນັ້ນວ່ານີ້ລະມັນເຮັດບໍ່ຖືກ. ເພາະນັ້ນລະ ຂ້າພະເຈົ້າມີຄວາມຄິດຄວາມເຫັນ ຄວາມຊົ່ວຊ້າຂອງເຂົາພວກນີ້. ເຈົ້າ ເພິ່ນກໍຍັງວ່າ ຖ້າຫາກວ່າສິ່ງຊົ່ວຮ້າຍເກີດຂຶ້ນ ສິ່ງບໍ່ດີເປັນຮ້ອຍມັນກໍຕາມມາ. ເຈົ້າ ສະມາຊິກຂອງມັນກໍຄືກັນຫັ້ນແຫຼະ. ຖ້າມັນສ້າງຄວາມບໍ່ດີລະ ແລ້ວມັນເຮັດແນວນີ້ ມັນຄິດບໍ່? ມັນເອົາໄປສຶກສາກັນບໍ່? ແລ້ວມັນຊິໄປດຳເນີນປະເທດຊາດໄດ້ຈັ່ງໃດ? ເອົາບ້ານເອົາເມືອງໄດ້ຈັ່ງໃດ ໃນເມື່ອມັນບໍ່ຮູ້ຈັກສູງຈັກຕ່ຳ? ອັນນີ້ຂ້າພະເຈົ້າຂໍປະນາມ ຊົ່ວຊ້າ. ພໍຢຸດແລ້ວເຊົາເດີ. ຂອບມຸກຂອບໃຈລຸງສົມດີ. ເຈົ້າ ເຈົ້າ ໃຫ້ ຈະເລີນຮຸ່ງເຮືອງລາຍການ. ເຈົ້າ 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 ຂອບໃຈຫຼາຍເດີ ຂອບໃຈຫຼາຍ. ຂອບໃຈ ບາຍບາຍ ບາຍບາຍ. ເຮົາກໍຂໍຂອບໃຈພົນລະເມືອງຂອງຊາດເນາະ. ສິ່ງທີ່ວ່າພໍ່ແມ່ໄດ້ຍິນມາໃໝ່ໆເນາະ ແມ່ນຢູ່ໃນລາຍການທີວີລາວຟຣີດອມຂອງຍາດສົມດີ ເມື່ອວັນທີ 14 ຜ່ານມານີ້ ເມື່ອສອງສາມມື້ກ່ອນ. ອັນນີ້ແຫຼະພໍ່ພີ່ນ້ອງ ຂ້າພະເຈົ້າເວົ້າອີກໃໝ່ ສັນດານຊົ່ວໆຂອງອີບຸນທອນ ມັນສ້າງພາບພົດແບບນີ້ ໃຜຊິຍອມໄດ້ວ່າ? ອັນນີ້ແຫຼະ ຂ້າພະເຈົ້າຈຶ່ງຢາກຕັ້ງຄຳຖາມສະມາຊິກ ພປລ ພວກຄະນະກຳມະການ ພປລ ເປັນຫຍັງມັນຈຶ່ງບໍ່ຍອມເອົາອີນີ້ເຂົ້າມາຟັກມາຟັນ? ຄືກັນກັບຢູ່ໃນ ພປລ ຄືກັນກັບຢູ່ໃນການຕໍ່ສູ້ຂອງພວກນີ້ ມີແຕ່ອີບຸນທອນຄົນດຽວ ແຕ່ວ່າເຮັດວຽກໄດ້ ແຕ່ວ່າມັນເຮັດວຽກໄດ້ແທ້ ມັນເວົ້າຫຼອກເວົ້າລວງ ເອົາລາຊະວົງລາວເຮົາມາທັບມາຖົມ ບໍ່ໃຫ້ຄວາມນັບຖື. ມັນຊິມີຈັກເທື່ອ ພໍ່ພີ່ນ້ອງ ຮູບພາບອີແກ້ວໜ້າໝານີ້ນະ ອີລູກແກ້ວຂາຍເຝີ ແຂວງຫຼວງ ແຂວງຊຽງຂວາງນີ້ນະ ມັນເຮັດໄດ້ຈັ່ງໃດວ່າ ຮູບພາບຕົວນີ້ມັນເອົາຂຶ້ນມາ ແມ່ນນ້ອງສາວມັນ ອີຈັນຖະໜອມ ລູກໃພ້ຂອງທ້າວພັນ ພະທຳມະວົງ. ເຫັນບໍ່? ທ້າວພັນ ພະທຳມະວົງເອີຍ ເຈົ້າເຫັນລູກໃພ້ເຈົ້າສ້າງພາບພົດແບບນີ້ໃຫ້ຕະກຸນຈັນທະລາວົງ ເຈົ້າຍັງຊິຍອມຢູ່ໄດ້ຢູ່ບໍ່? ຄືຂ້າພະເຈົ້າ ພະທຳມະວົງນີ້ ມັນບໍ່ແມ່ນຂອງທຳມະດາເດ້ເນາະ ນາຍພົນ ກໍເຄີຍມີມາແລ້ວ ກ່ອນພະລາຊະອານາຈັກລາວ ເປັນຮອດຜູ້ບັນຊາການທະຫານບົກ ທະຫານສູງສຸດ ເພື່ອນຮ່ວມຊາດແຖວແຜ່ນທະລາຍ. ສິ່ງທີ່ວ່າພໍ່ແມ່ພີ່ນ້ອງຊິໄດ້ຍິນຕໍ່ໄປນັ້ນ ກໍແມ່ນຢູ່ໃນລາຍການດຽວກັນ ລາຍການລາວຟຣີດອມທີວີຂອງຍາສົມດີ ຜູ້ຍິງລາວ ເຂົາເຫັນຮູບພາບຕົວນີ້ ເຂົາກໍ ໂອ້ຍ ອົດບໍ່ໄດ້ດອກ ເຂົາກໍຮື້ສິ້ນປົກໜ້າອີບຸນທອນ ຢາກໃຫ້ມັນເຂົ້າໃຈວ່າ ຄວາມເປັນນັກການເມືອງມັນບໍ່ມີຄວາມໝາຍແລ້ວ. ແຕ່ລະມື້ແຕ່ລະວັນ ມຶງບໍ່ມີຫຍັງຈັກນີ້ ມີແຕ່ເອົາຄວາມຫຼອກຄວາມລວງ ຕ້ອງການຢາກທຳລາຍທຸງຊ້າງສາມຫົວ ຢູໂຣແວ່ນປີ 2014 ຍັງບໍ່ແລ້ວ ປີ 2016 17 ນີ້ ມັນກໍມາສ້າງພາບພົດແບບນີ້ໃຫ້ລາຊະວົງລາວເຮົາອີກແລ້ວ. ແລ້ວຊິເຮັດແນວໃດຊິໃຫ້ເສລີຊົນລາວທົ່ວໂລກນີ້ ເຂົາຍອມຮັບໄດ້? ເຂົາຍອມຮັບບໍ່ໄດ້ແລ້ວ. ດ້ວຍເຫດນີ້ນະ ພວກນ້ອງເຂົາຈຶ່ງລຸກຂຶ້ນປ້ຳ ໃຊ້ພາສາຮຸນແຮງ ດ່າມັນແບບເຈັບແສບທີ່ສຸດ. ແຕ່ວ່າພໍ່ພີ່ນ້ອງ ອີນີ້ມັນບໍ່ແມ່ນຄົນ ມັນແມ່ນຄວາຍ ມັນແມ່ນສັດ ມັນບໍ່ມີຈິດວິນຍານໃນຄວາມເປັນມະນຸດ ມັນຈຶ່ງບໍ່ຮູ້ສຶກວ່າເຂົາດ່າເຂົາປ້ອຍມັນແບບໃດ ມັນຈຶ່ງເຮັດແລ້ວເຮັດອີກ. ສະນັ້ນ ຈັ່ງວ່າໃນໂອກາດຕໍ່ໄປນີ້ ມັນກໍຊິສ້າງພາບພົດອີກແລ້ວ. ພາບພົດແບບໃດ ຢ່າໃສ່ຜູ້ຂ້າເວົ້າ ມັນຫາກມີດອກຄົນຜູ້ນີ້. ຖ້າພໍ່ແມ່ພີ່ນ້ອງໄປເບິ່ງລາຍການຂອງມັນ ທີວີ ພປລ ອີນີ້ນີ້ເບິ່ງບໍ່ມີສີມີສັນຈັ່ງໃດດຽວນີ້ ບໍ່ມີຍິ້ມມີແຍ້ມ ຍ້ອນວ່າມັນເຂົ້າໃຈມັນດ້ວຍຄວາມເປັນມະນຸດຂອງມັນວ່າ ໂອ້ຍ ໂລກທັງໂລກນີ້ເປັນຫຍັງຈັ່ງມາຫຸ້ມປ້ຳກູແທ້ເດ້ ມາຫຸ້ມແກ້ສົ້ງ ແກ້ເສື້ອ ແກ້ສະລິບ ແກ້ສິ້ນກູແທ້ເນາະ. ອັນນີ້ແຫຼະພໍ່ພີ່ນ້ອງ ຄືວ່າຢາກຄວາມສຸກຂອງຄົນຜູ້ນີ້ມັນບໍ່ມີດອກ ເພາະມັນເປັນນັກການເມືອງຈອມປອມ ມັນເປັນນັກການເມືອງຂີ້ກະຈອກ ຕົວະແລ້ວຕົວະອີກ ບໍ່ຍອມຢູ່ບົນພື້ນຖານຄວາມຈິງ. ດ້ວຍເຫດນີ້ແຫຼະພໍ່ພີ່ນ້ອງ ມັນຈຶ່ງບໍ່ມີໃຜເຂົ້າໄປຮ່ວມ. ອະດີດນັກການເມືອງກ່ອນ 75 ເຂົາກໍບໍ່ໃຫ້ຄວາມສຳຄັນມັນ ແລະ ບຸກຄົນສຳຄັນ ປັນຍາຊົນ ເຂົາກໍບໍ່ເຫັນຈະມີໂອກາດເຂົ້າໄປຮ່ວມໄມ້ຮ່ວມມືກັບມັນໄດ້ເດັດຂາດ. ເອົາ ພໍ່ພີ່ນ້ອງມາຟັງເນາະ ຍິງດາວຢູ່ອາເມລິກາດ່າອີບຸນທອນແບບໃດ. ເລີຍຕາມສະບາຍເລີຍ. ຖ້າຜູ້ໃດກໍເຈັບໃຈເນາະ ເລື່ອງລາວເຮົານີ້ນະ ປະເທດລາວນີ້ນະ. ເຈົ້າ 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 ເຈົ້າ.